າດບຸນນະມັດສະການພະທາດຫຼວງວຽງຈັນ ທີ່ເປັນບຸນໃຫຍ່ຂອງຮີດຄອງປະເພນີລາວ, ສະຖາບັນການເງິນຊັບທະວີຂອງພວກເຮົາຂໍຮ່ວມສະຫຼອງດ້ວຍການຈັດໂປຣໂມຊັນສິນເຊື່ອ ເຊັ່ນ ຫຼຸດອັດຕາດອກເບ້ຍໄປເລີຍ, ບໍ່ວ່າຈະເປັນສິນເຊື່ອສຳລັບພໍ່ຄ້າແມ່ຄ້າຊາວຂາຍ, ສິນເຊື່ອພະນັກງານລັດ, ພະນັກງານເອກະຊົນ ແລະ ສິນເຊື່ອຫັນຊັບເປັນທຶນ. ແລະ ທີ່ສຳຄັນ ຟຣີຄ່າທຳນຽມໄປເລີຍ, ກູ້ເທົ່າໃດໄດ້ຄືນເທົ່ານັ້ນ, ບໍ່ມີຫັກ. ສຳລັບລູກຄ້າ 20 ຄົນທຳອິດເດີ, ມີຈຳນວນຈຳກັດ. ມີບັນຫາການເງິນ ຢ່າລືມມາປຶກສາພວກເຮົາທີ່ສະຖາບັນການເງິນຊັບທະວີ, ເງື່ອນໄຂງ່າຍ, ອັດຕາດອກເບ້ຍຕ່ຳ, ຜ່ອນໄດ້ໄລຍະຍາວ, ທີ່ສຳຄັນ ວົງເງິນສູງ. ສຸດທ້າຍ, ນະໂອກາດນີ້ ພວກເຮົາສະຖາບັນການເງິນຊັບທະວີ ຂໍອວຍພອນໄຊໃຫ້ກັບພໍ່ແມ່ພີ່ນ້ອງ, ພະນັກງານ, ທະຫານ, ຕຳຫຼວດ ແລະ ລູກຄ້າສະຖາບັນການເງິນຊັບທະວີໝົດທຸກຄົນ, ຂໍໃຫ້ມີສຸຂະພາບແຂງແຮງ, ເດີນທາງມາທ່ຽວບຸນດ້ວຍຄວາມມ່ວນຊື່ນ, ຂັບຂີ່ລົດປອດໄພ, ຮ່ວມກັນອະນຸລັກມູນເຊື້ອວັດທະນະທຳ, ວິຖີການດຳລົງຊີວິດ ແລະ ຮີດຄອງປະເພນີອັນດີງາມຂອງຊາດລາວຕະຫຼອດໄປ.